ນັ້ນເອງ. ເຊິ່ງວ່າພິທີດັ່ງກ່າວເນາະທ່ານຜູ້ຊົມ ໃນຄັ້ງນີ້ກໍຄືໄດ້ວ່າເປັນການເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມ ທີ່ບ້ານໂພນໄຊ ນະຄອນປາກເຊ ແຂວງຈຳປາສັກ. ເຊິ່ງວ່າແມ່ນໄດ້ມີການຈັດຂຶ້ນໃນວັນທີ 29 ສິງຫາທີ່ຜ່ານມານີ້ ແລະ ໃຫ້ກຽດເຂົ້າຮ່ວມງານໂດຍແມ່ນທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ພ້ອມດຽວກັນນັ້ນກໍຍັງມີເປັນທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຈຳປາສັກ. ພ້ອມນັ້ນກໍຍັງມີທັງການນຳຂັ້ນສູງຂອງສູນ ຂໍອະໄພເນາະ, ພ້ອມດຽວກັນນັ້ນກໍຍັງມີການນຳຂອງ ຂໍອະໄພ, ພ້ອມດຽວກັນນັ້ນກໍຍັງມີການນຳຂັ້ນສູງຂອງສູນກາງ ແລະ ກໍຍັງມີການນຳຂັ້ນສູງຂອງແຂວງ, ຄະນະນຳຂອງນະຄອນປາກເຊ, ນັກທຸລະກິດຜູ້ປະກອບການໃນບ້ານ, ພະນັກງານລັດຖະກອນ ແລະ ປະຊາຊົນຊາວບ້ານໂພນໄຊ ແລະ ຊາວນະຄອນປາກເຊເຂົ້າຮ່ວມດ້ວຍກັນ. ເຊິ່ງວ່າຢູ່ໃນພິທີດັ່ງກ່າວ, ທ່ານ ສຸພາບ ທຳມະຮັກສາ ເລຂາພັກນະຄອນ ກໍໄດ້ມີການລາຍງານກ່ຽວກັບການກໍ່ສ້າງປັບປຸງຍົກລະດັບເສັ້ນທາງບ້ານໂພນໄຊ ຈາກເສັ້ນທາງປູຢາງມາເປັນເສັ້ນທາງເບຕົງ ໃນຮູບແບບສົມທົບທຶນລະຫວ່າງພາກລັດ, ສັງຄົມ ແລະ ປະຊາຊົນມີສ່ວນຮ່ວມ. ບ້ານໂພນໄຊກໍຍັງໄດ້ຮັບການຢັ້ງຢືນເປັນບ້ານພັດທະນາ ຕາມຂໍ້ຕົກລົງຂອງທ່ານເຈົ້າແຂວງແຂວງຈຳປາສັກ ສະບັບເລກທີ 1571/ຈຂ.ຈສ ລົງໃນວັນທີ 29 ພະຈິກຂອງປີ 2011 ແລະ ກໍຍັງໄດ້ປະກາດເປັນບ້ານພັດທະນາປະຊາຊົນຢູ່ດີກິນດີ ຕາມຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 181/ຈຂ.ຈສ ລົງໃນວັນທີ 28 ກຸມພາ 2023 ຖືໄດ້ວ່າເປັນບ້ານທຳອິດຂອງແຂວງຈຳປາສັກກັນເລີຍ. ເຊິ່ງວ່າພ້ອມນັ້ນ ກອງປະຊຸມກໍຍັງໄດ້ມີການຈັດເປັນກອງປະຊຸມເລຂາ, ຮອງເລຂາພັກແຂວງ ສະໄໝວິສາມັນຄັ້ງທີ 28 ໃນເດືອນເມສາປີ 2025. ພ້ອມນັ້ນກໍຍັງໄດ້ຄົ້ນຄວ້າປຶກສາຫາລືໃນຫົວຂໍ້ສະເພາະທີ່ຕິດພັນກັບນະຄອນ ສະເພາະແມ່ນການສ້ອມແປງເສັ້ນທາງຂອງທາງບ້ານໂພນໄຊ, ເຊິ່ງໄດ້ມີການຊີ້ນຳໃຫ້ແກ່ນະຄອນປາກເຊ ສົມທົບກັບທາງພາກສ່ວນທີ່ກ່ຽວຂ້ອງ ລົງສຳຫຼວດປັບປຸງສ້ອມແປງເສັ້ນທາງດັ່ງກ່າວ. ຫຼັງຈາກນັ້ນ ທ່ານເຈົ້າແຂວງແຂວງຈຳປາສັກກໍຍັງໄດ້ອອກເປັນຂໍ້ຕົກລົງສະບັບເລກທີ 542/ຈຂ.ຈສ ລົງໃນວັນທີ 21 ພຶດສະພາ ປີ 2025 ວ່າດ້ວຍການອະນຸມັດໃຫ້ນະຄອນປາກເຊຈັດຕັ້ງປະຕິບັດການປັບປຸງສ້ອມແປງເສັ້ນທາງບ້ານໂພນໄຊ ນະຄອນປາກເຊ ໃນຮູບແບບສົມທົບທຶນລະຫວ່າງລັດ ແລະ ສັງຄົມມີສ່ວນຮ່ວມ, ເຊິ່ງມີມູນຄ່າຂອງການກໍ່ສ້າງທັງໝົດແມ່ນຈຳນວນ 10 ຕື້ກີບນັ້ນເອງ. ທັງນີ້ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ແລະ ກໍຍັງແນໃສ່ສ້າງບ້ານໂພນໄຊໃຫ້ກາຍເປັນແຫຼ່ງທ່ອງທ່ຽວໃນຮູບແບບຕະຫຼາດກາງຄືນໃນຕໍ່ໜ້າອີກດ້ວຍ. ເຊິ່ງໃນນີ້ເນາະທ່ານຜູ້ຊົມ, ສຳລັບເສັ້ນທາງເລກທີ 24 ເລີ່ມແຕ່ໂຮງແຮມດາວວຽງຫາເສັ້ນທາງສີ່ແຍກຮ້ານແຄນນອນ ມີຄວາມຍາວ 320 ແມັດ, ກວ້າງ 12 ແມັດ ແລະ ມີຄວາມໜາ 23 ຊັງຕີແມັດ, ມີຮ່ອງລະບາຍນ້ຳ, ລະບົບທໍ່ແບບຕົວຢູ ແລະ ທາງຄົນຍ່າງກວ້າງເບື້ອງລະ 1.5 ແມັດອີກດ້ວຍ. ພ້ອມນັ້ນ, ສຳລັບເສັ້ນທາງເລກທີ 46 ເລີ່ມແຕ່ສີ່ແຍກໂພນບົກຫາຫຼັງໂຮງຮຽນ ມສ ໂພນໄຊ ແມ່ນມີຄວາມຍາວ 420 ແມັດ ແລະ ກວ້າງ 9 ແມັດ, ຄວາມໜາຢູ່ທີ່ 23 ຊັງຕີແມັດ, ມີທັງຮ່ອງລະບາຍນ້ຳ ແລະ ກໍລະບົບທໍ່ແບບຕົວຢູ ແລະ ທາງຄົນຍ່າງກວ້າງເບື້ອງລະ 1.5 ແມັດເຊັ່ນດຽວກັນ. ເຊິ່ງວ່າໃນໂອກາດທີ່ມີຄວາມສຳຄັນໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳແຕ່ລະຂັ້ນ ແລະ ກໍແຂກທີ່ເຂົ້າຮ່ວມ ກໍໄດ້ຂຶ້ນຕັດແຖບຜ້າ ແລະ ກໍລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນ ແລະ ເປັນນິມິດໝາຍທີ່ດີໃຫ້ແກ່ການເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມຂອງທາງບ້ານໂພນໄຊຢ່າງເປັນທາງການ. ແລະ ຫຼັງຈາກນັ້ນກໍຍັງໄດ້ຮ່ວມຊົມຕະຫຼາດວາງສະແດງສິນຄ້າ, ບໍ່ວ່າຈະເປັນທັງຜະລິດຕະພັນໂອດອບຂອງແຕ່ລະພາກສ່ວນທີ່ໄດ້ມີການນຳມາວາງສະແດງນຳຕື່ມອີກດ້ວຍ. ແລະ ພ້ອມນັ້ນທ່ານຜູ້ຊົມ, ຢູ່ໃນພິທີດັ່ງກ່າວກໍຍັງໄດ້ມີເປັນການມອບຮັບທຶນປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງດັ່ງກ່າວນັ້ນດ້ວຍ, ນັ້ນກໍຄື ທະນາຄານພັດທະນາລາວຈຳນວນ 7 ຕື້ກີບ, ອົງການປົກຄອງແຂວງຈຳນວນ 1.5 ຕື້ກີບ, ອົງການປົກຄອງນະຄອນປາກເຊ, ປະຊາຊົນບ້ານໂພນໄຊ ແລະ ເກົ້າບ້ານເທດສະບານຈຳນວນ 1.5 ຕື້ກີບນຳຕື່ມອີກດ້ວຍ. ສຳລັບການເປີດນຳໃຊ້ເສັ້ນທາງດັ່ງກ່າວ ຖືໄດ້ວ່າມີຫຼາກຫຼາຍພາກສ່ວນກັນເລີຍທີ່ວ່າມີສ່ວນຮ່ວມໃນການປັບປຸງເສັ້ນທາງໃນໂອກາດນີ້. ໃນວັນທີ 31 ສິງຫາທີ່ຜ່ານມາ, ວິທະຍຸໂທລະພາບສູນກາງຈີນ CNG ຮ່ວມກັບຄະນະໂຄສະນາອົບຮົມສູນກາງພັກ ໄດ້ຈັດງານວາງສະແດງຮູບພາບລາວ-ຈີນ ພາຍໃຕ້ຫົວຂໍ້ ປີກແຫ່ງສັນຕິພາບ ເພື່ອເປັນການສະເຫຼີມສະຫຼອງໄຊຊະນະຕໍ່ຕ້ານຟາຊິດຍີ່ປຸ່ນຂອງປະຊາຊົນຈີນ ແລະ ການຕໍ່ຕ້ານຟາຊິດຂອງປະຊາຊົນທົ່ວໂລກຄົບຮອບ 80 ປີ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳໄຫຼ ສີປະເສີດ ຮອງປະທານກວດກາສູນກາງພັກ, ທ່ານ ວັນສີ ໂກວາມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ທ່ອງທ່ຽວ, ທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍແຂກທີ່ຖືກເຊີນ. ໃນພິທີ, ທ່ານນາງ ແສງແກ້ວ ຫົວໜ້າ CNG ປະຈຳລາວ ໄດ້ກ່າວວ່າ ວິທະຍຸໂທລະພາບສູນກາງຈີນ ຫຼື CNG ໃນຖານະເປັນອົງການສື່ມວນຊົນສາກົນທີ່ມີຄວາມຮັບຜິດຊອບສູງ, ບໍ່ພຽງແຕ່ໄດ້ເປັນຜູ້ບັນທຶກເຫດການຂອງຍຸກສະໄໝເທົ່ານັ້ນ, ຫາກຍັງເປັນຜູ້ຊຸກຍູ້ການແລກປ່ຽນອາລິຍະທຳ ແລະ ເປັນຜູ້ເຜີຍແຜ່ສົ່ງເສີມມິດຕະພາບສັນຕິພາບນຳຕື່ມອີກດ້ວຍ. ໃນໄລຍະ 80 ປີທີ່ຜ່ານມາ, ປະຊາຊົນຈີນ ແລະ ປະຊາຊົນລາວ ໄດ້ຕໍ່ສູ້ຢ່າງຄຽງບ່າຄຽງໄຫຼ່ກັນ ທ່າມກາງເປວໄຟລຸກບືນຂອງສົງຄາມຕໍ່ຕ້ານຟາຊິດໂລກ, ໄດ້ຜູກມັດສຳພັນແຫ່ງມິດຕະພາບທີ່ເລິກເຊິ່ງໃນການຕໍ່ສູ້ດ້ວຍເລືອດເນື້ອ. ໃນ 80 ປີຕໍ່ມາ ກໍຄືມື້ນີ້ ພວກເຮົາເລືອກໃຊ້ກ້ອງຖ່າຍຮູບ ແລະ ແປງແຕ້ມ ເພື່ອກັບມາທົບທວນຫວນຄືນປະຫວັດສາດຕອນນັ້ນ. ບໍ່ແມ່ນພຽງແຕ່ການສືບຕໍ່ຄວາມຄຽດຊັງ ແລະ ເຈັບປວດ, ຫາກເປັນການຖອດຖອນບົດຮຽນຈາກປະຫວັດສາດ, ໃຫ້ຄວາມເຊື່ອໝັ້ນຕໍ່ສັນຕິພາບສາມາດຝັງເລິກໃນຫົວໃຈຂອງພວກເຮົາ, ໂດຍສະເພາະແມ່ນຈິດໃຈຂອງຄົນຮຸ່ນໃໝ່. ທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງ, ຮອງປະທານທິດສະດີສູນກາງພັກ ກ່າວວ່າ, ສິລະປະແມ່ນພາສາຮ່ວມກັນຂອງມະນຸດ, ສາມາດຂ້າມຜ່ານຊາຍແດນເຂົ້າເຖິງຈິດໃຈໂດຍກົງ. ການວາງສະແດງໃນຄັ້ງນີ້ກໍແມ່ນຢາກໃຫ້ໃຊ້ພາສາທີ່ວ່າບໍລິສຸດ ແລະ ເຂັ້ມແຂງທີ່ວ່າເຂັ້ມແຂງທີ່ສຸດນີ້ ເລົ່າເລື່ອງຄວາມກ້າຫານ, ການເສຍສະຫຼະ ແລະ ຄວາມຫວັງຂອງມວນມະນຸດໃນໂລກ, ເພື່ອສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນເລິກເຊິ່ງລະຫວ່າງລາວ ແລະ ຈີນໃນສົງຄາມຕໍ່ຕ້ານຟາຊິດ ແລະ ເປັນພະຍານໃນການແລກປ່ຽນວັດທະນະທຳ ແລະ ເຊື່ອມສານຈິດໃຈຂອງປະຊາຊົນທັງສອງຊາດ. ຮູບພາບທີ່ວ່ານຳມາສະແດງໃນຄັ້ງນີ້ແມ່ນແບ່ງອອກເປັນສາມພາກສ່ວນ, ນັ້ນກໍຄື ຮູບແຕ້ມມາຈາກພະນັກງານ CMG, ສະຖາບັນວິຈິດສິນແຫ່ງຊາດລາວ ແລະ ຮູບຖ່າຍປະຫວັດສາດສົງຄາມຕໍ່ຕ້ານຟາຊິດ. ພິເສດແມ່ນກໍຍັງມີຮູບແຕ້ມລວມໝູ່ຈາກຊາວໜຸ່ມເຍົາວະຊົນລາວ-ຈີນ ທີ່ຫາກໍແຕ້ມສຳເລັດໃນວັນທີ 30 ສິງຫາ 2025 ນີ້. ແລະ ງານຄັ້ງນີ້ແມ່ນໄດ້ເປີດໃຫ້ມວນຊົນທົ່ວໄປເຂົ້າຮັບຊົມໂດຍບໍ່ໄດ້ເສຍຄ່າ ຈົນຮອດວັນທີ 6 ກັນຍາ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນນັ້ນເອງທ່ານຜູ້ຊົມ. ໃນຄ່ຳວັນທີ 1 ກັນຍາ 2025 ນີ້, ທາງພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ໄດ້ຈັດການເປີດສົກຮຽນໃໝ່ 2025-2026 ຂຶ້ນ, ໂດຍມີທ່ານປະລິນຍາເອກ ສຳລານ ພັນທະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານປະລິນຍາເອກ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມນັ້ນກໍຍັງມີແຂກຖືກເຊີນ, ຄູອາຈານ ແລະ ກໍນ້ອງນັກຮຽນ ມສ ສັນຕິພາບ ເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານປະລິນຍາເອກ ສຸລິເດດ ແກ້ວບົວລະເພັດ ກໍໄດ້ກ່າວວ່າ, ສົກຮຽນ 2025-2026 ທົ່ວແຂວງແມ່ນມີໂຮງຮຽນທັງໝົດ 1035 ແຫ່ງ, ໃນນັ້ນອະນຸບານ 199 ແຫ່ງ, ໂຮງຮຽນປະຖົມສຶກສາ 718 ແຫ່ງ, ໂຮງຮຽນມັດທະຍົມຕອນຕົ້ນ 64 ແຫ່ງ, ມັດທະຍົມສົມບູນ 53 ແຫ່ງ ແລະ ມັດທະຍົມຕອນປາຍໜຶ່ງແຫ່ງ. ມີຫ້ອງຮຽນທັງໝົດ 4158 ຫ້ອງ, ໃນນີ້ຫ້ອງລ້ຽງເດັກ 89 ຫ້ອງ, ຫ້ອງຮຽນອະນຸບານ 514 ຫ້ອງ, ຫ້ອງກຽມປະຖົມ 246 ຫ້ອງ, ຫ້ອງຮຽນປະຖົມສຶກສາ 2189 ຫ້ອງ, ຫ້ອງຄວບ 1087 ຫ້ອງ, ກວມເອົາ 49.65% ຂອງຈຳນວນຫ້ອງຮຽນປະຖົມທັງໝົດ. ມັດທະຍົມຕອນຕົ້ນແມ່ນມີ 830 ຫ້ອງ ແລະ ກໍມັດທະຍົມຕອນປາຍ 290 ຫ້ອງ, ມີນັກຮຽນແຕ່ຊັ້ນລ້ຽງເດັກຮອດມັດທະຍົມຕອນປາຍແມ່ນ 110,373 ຄົນ, ເປັນຍິງ 53,298 ຄົນ ແລະ ມີຄູສອນທັງໝົດ 5,886 ຄົນ, ເປັນຍິງ 3,485 ຄົນນັ້ນເອງ. ແລະ ໃນໂອກາດດຽວກັນ, ທ່ານປະລິນຍາເອກ ສຳລານ ພັນທະວົງ ກໍໄດ້ມີຄຳເຫັນເນັ້ນໃຫ້ແກ່ທາງຄະນະພັກ, ຜູ້ບໍລິຫານການສຶກສາແຕ່ລະຂັ້ນ ນຳເອົາແຜນພັດທະນາການສຶກສາໄປເຊື່ອມຊຶມ ແລະ ສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວພະນັກງານຄູອາຈານຢ່າງຕໍ່ເນື່ອງ, ຈັດຕັ້ງການຮຽນການສອນຕາມໂຄງການຫຼັກສູດ ແລະ ເປັນໄປຕາມຫ້າຫຼັກມູນຂອງການສຶກສາ. ນັກຮຽນທຸກຄົນຕ້ອງໝັ່ນຄົ້ນຄວ້າຮ່ຳຮຽນ, ສະແຫວງຫາຄວາມຮູ້ດ້ວຍຕົນເອງ ແລະ ພັດທະນາຕົນເອງໃຫ້ກາຍເປັນລູກທີ່ດີຂອງພໍ່ແມ່, ເປັນສິດທີ່ດີຂອງຄູອາຈານ ແລະ ເປັນຄົນດີຂອງສັງຄົມ, ເປັນພົນລະເມືອງດີຂອງຊາດ, ມີຄວາມກະຕັນຍູຮູ້ບຸນຄຸນຕໍ່ພໍ່ແມ່ຄູອາຈານ ແລະ ຫ່າງໄກຈາກຢາເສບຕິດ. ເຊິ່ງວ່າ ນະໂອກາດດຽວກັນ ເພິ່ນກໍຍັງໄດ້ມີການເຂົ້າໄປຢ້ຽມຢາມ ແລະ ກໍເບິ່ງວິທີການສອນແບບໃໝ່ຂອງ ມສ ສັນຕິພາບ ແລະ ກໍຍັງໄດ້ມີການຖາມຂ່າວນ້ອງໆນັກຮຽນໃນມື້ໄຂສົກຮຽນໃໝ່ນຳຕື່ມອີກ, ຕາມພາບບັນຍາກາດທີ່ທຸກທ່ານໄດ້ເຫັນພ້ອມໆກັນໃນປັດຈຸບັນນີ້ເລີຍເນາະ. ເຊິ່ງວ່າໃນປັດຈຸບັນການປະກອບອາຊີບຫັດຖະກຳຕ່ຳຫູກ ຖືໄດ້ວ່າເປັນທຸລະກິດໜຶ່ງທີ່ປະຊາຊົນເຜົ່າລື້ຂອງທາງບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງ ໄດ້ມີການພ້ອມກັນສືບທອດກັນມາຫຼາຍເຊັ່ນຄົນ ຈົນກາຍເປັນກິດຈະກຳໜຶ່ງທີ່ຕິດພັນກັບການດຶງດູດເອົານັກທ່ອງທ່ຽວເຂົ້າມາທ່ອງທ່ຽວພາຍໃນບ້ານ, ໄດ້ສ້າງລາຍຮັບທີ່ໝັ້ນຄົງໃຫ້ກັບພໍ່ແມ່ປະຊາຊົນ. ເຊິ່ງໃນນັ້ນ ທ່ານນາງ ຄຳໄພ ຕາງໜ້າໃຫ້ແກ່ກຸ່ມຜະລິດເຄື່ອງຫັດຖະກຳຕ່ຳຫູກບ້ານນາຍາງ ເມືອງນ້ຳບາກ ກໍໄດ້ໃຫ້ການສຳພາດກັບສື່ມວນຊົນຂອງແຂວງວ່າ ການຜະລິດສິນຄ້າຫັດຖະກຳຕ່ຳຫູກຂອງປະຊາຊົນເຜົ່າລື້ ບ້ານນາຍາງເໜືອ ເມືອງນ້ຳບາກ ໄດ້ເປັນທີ່ນິຍົມໃຫ້ກັບນັກທ່ອງທ່ຽວເປັນຢ່າງດີກັນເລີຍ. ເຊິ່ງໃນແຕ່ລະປີແມ່ນໄດ້ມີນັກທ່ອງທ່ຽວຈາກຕ່າງປະເທດ ໄດ້ໃຫ້ຄວາມສົນໃຈເຂົ້າມາທ່ອງທ່ຽວ, ຮຽນຮູ້ເຖິງດ້ານວິທີການດຳລົງຊີວິດຂອງປະຊາຊົນເຜົ່າລື້, ທັງຍັງໄດ້ມີການຮຽນຮູ້ກ່ຽວກັບຫັດຖະກຳຕ່ຳແຜ່ນດ້ວຍວິທີດັ້ງເດີມອີກດ້ວຍ. ເຊິ່ງວ່າໃນປັດຈຸບັນກຸ່ມຜະລິດແມ່ນໄດ້ຕັ້ງໃຫ້ມີສູນສາທິດການຜະລິດທີ່ຕິດພັນກັບການບໍລິການ, ພ້ອມນັ້ນກໍຍັງມີເປັນທີ່ພັກແຮມໃຫ້ກັບນັກທ່ອງທ່ຽວນຳຕື່ມອີກ. ແລະ ສຳລັບການຜະລິດສິນຄ້າພາຍໃນກຸ່ມການຜະລິດ ແມ່ນໄດ້ລິເລີ່ມກູ້ຢືມເງິນຈາກທະນາຄານນະໂຍບາຍໃນປີ 2012 ເພື່ອມາໝູນໃຊ້ເຂົ້າໃນການຈັດຊື້ເປັນວັດຖຸດິບ ແລະ ບໍລິຫານວຽກງານພາຍໃນກຸ່ມ, ທັງໄດ້ປະຕິບັດລະບຽບການຊຳລະຕົ້ນທຶນ ແລະ ດອກເບ້ຍໃຫ້ແກ່ທະນາຄານຕາມກຳນົດເວລາ. ຈົນມາຮອດປີ 2023 ແມ່ນໄດ້ຮັບການອະນຸມັດເງິນກູ້ງວດທີ 4 ຈຳນວນ 600 ລ້ານກີບ ເພື່ອນຳເຂົ້າມານຳໃຊ້ໃນການສ້າງຕັ້ງກຸ່ມການຜະລິດຈຳນວນສອງກຸ່ມ, ເຊິ່ງລວມມີສະມາຊິກທັງໝົດ 12 ຄົນ, ເພື່ອໃຫ້ການຜະລິດສິນຄ້າມີຄວາມຫຼາກຫຼາຍ ແລະ ພ້ອມຈຳໜ່າຍທັງພາຍໃນ ແລະ ຕ່າງປະເທດນັ້ນເອງ. ເຊິ່ງທີ່ຜ່ານມາແມ່ນໄດ້ຮັບການຊຸກຍູ້ຈາກທັງຫຼາກຫຼາຍພາກສ່ວນ ເພື່ອນຳເອົາສິນຄ້າໄປວາງຂາຍໃນງານສຳຄັນຕ່າງໆ, ເຮັດໃຫ້ການຜະລິດສິນຄ້າຫັດຖະກຳຕ່ຳຫູກຂອງບ້ານນາຍາງເໜືອ ເມືອງນ້ຳບາກ ແມ່ນໄດ້ຮັບຄວາມສົນໃຈຈາກທັງແຂກພາຍໃນ ແລະ ຕ່າງປະເທດເປັນຈຳນວນຫຼາຍ, ສາມາດສ້າງລາຍຮັບໄດ້ປະມານ 300 ລ້ານກີບຕໍ່ປີ. ເພື່ອຫັກຄ່າໃຊ້ຈ່າຍ ຈະມີກຳໄລປະມານ 20 ຫາ 30 ສ່ວນຮ້ອຍຂອງລາຍໄດ້ທັງໝົດ, ໂດຍມີການແບ່ງປັນໃຫ້ແກ່ສະມາຊິກກຸ່ມຕາມຜົນງານຂອງແຕ່ລະຄົນ, ເຊິ່ງວ່າໃນປັດຈຸບັນຍັງມີສິນຄ້າໄວ້ຂາຍໃຫ້ກັບລູກຄ້າທີ່ວ່າມີຄວາມສົນໃຈຈຳນວນຫຼາຍ, ບໍ່ວ່າຈະເປັນທັງຜ້າບ່ຽງ, ຜ້າປູໂຕະ, ແພຕັດເສື້ອ, ເຄື່ອງປະດັບ ແລະ ກໍອື່ນໆນຳຕື່ມອີກ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງທຸລະກິດ, ຖືວ່າເປັນທຸລະກິດໜຶ່ງຂອງທາງຊົນເຜົ່າເຜົ່າລື້ຢູ່ທີ່ເມືອງນ້ຳບາກ ໄດ້ມີການດຶງດູດເອົານັກທ່ອງທ່ຽວ. ພ້ອມດຽວກັນນັ້ນ ຊິງຂັນເຈົ້າແຂວງຄັ້ງທີ 2 ນັ້ນເອງ. ໃນການແຂ່ງຂັນໄດ້ຈັດຂຶ້ນໃນວັນທີ 30 ສິງຫາທີ່ຜ່ານມາ ທີ່ສະຖານທີ່ອ່າງນ້ຳງື່ມ 1 ເມືອງແກ້ວອຸດົມ, ມີທ່ານ ພູທະນູເພັດ ໄຊສົມບັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງວຽງຈັນ, ທ່ານ ຄຳຜາ ພິມມະສອນ ຮອງເລຂາພັກແຂວງວຽງຈັນ, ທ່ານ ເທບພະໄທ ແກ້ວເຂັມເພັດ ປະທານແນວລາວສ້າງຊາດແຂວງ, ທັງເປັນຫົວໜ້າອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍກອງປະຊຸມໃຫຍ່ສາມຂັ້ນແຂວງ, ພ້ອມດ້ວຍແຂກຖືກເຊີນ, ນັກທຸລະກິດ, ຜູ້ປະກອບການ ແລະ ນັກກິລາເຂົ້າຮ່ວມ. ທ່ານ ພູທະນູເພັດ ໄຊສົມບັດ ໄດ້ກ່າວເປີດພິທີຢ່າງເປັນທາງການ, ພ້ອມທັງມີຄຳເຫັນວ່າ ໃນການຈັດກິດຈະກຳແຂ່ງຂັນລົດຖີບຊິງຂັນເຈົ້າແຂວງຄັ້ງທີ 2 ແມ່ນຈັດຂຶ້ນຢູ່ສະຖານທີ່ທ່ອງທ່ຽວອ່າງນ້ຳງື່ມ 1 ເມືອງແກ້ວອຸດົມ. ຈຸດປະສົງເປົ້າໝາຍເພື່ອຕ້ອນຮັບກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 7 ວັນສຳຄັນຕ່າງໆຂອງຊາດຂອງພັກ, ທັງເປັນການໂຄສະນາເຜີຍແຜ່ ແລະ ດຶງດູດນັກທ່ອງທ່ຽວເຂົ້າມາທ່ຽວແຂວງວຽງຈັນ, ໂດຍສະເພາະແມ່ນສະຖານທີ່ທ່ອງທ່ຽວອ່າງນ້ຳງື່ມ 1 ເມືອງແກ້ວອຸດົມ. ພ້ອມນີ້ຍັງເປັນການປຸກລະດົມໃຫ້ປະຊາຊົນຫັນມາອອກກຳລັງກາຍດ້ວຍການຂີ່ລົດຖີບເພື່ອເສີມສ້າງສຸຂະພາບໃຫ້ແຂງແຮງ, ເປັນການສົ່ງເສີມການໃຊ້ພາຫະນະທີ່ບໍ່ສ້າງມົນລະພິດຕໍ່ສິ່ງແວດລ້ອມ. ຜົນການແຂ່ງຂັນຜູ້ຊະນະເລີດທັງສາມຮຸ່ນຈະໄດ້ຮັບໂລ່ລາງວັນພ້ອມເງິນສົດ, ເຊິ່ງໃນນັ້ນລົດກວັກຮຸ່ນທົ່ວໄປຊາຍແມ່ນ ທ້າວ ຖາວອນ ພົນອາສາ ຈາກສະໂມສອນ ທັອບໄຊເຄິນ ນະຄອນຫຼວງວຽງຈັນ ຍາດໄດ້ອັນດັບທີ 1 ໄປຄອງ. ລົດກວັກຮຸ່ນທີ່ອາຍຸ 40 ປີຂຶ້ນໄປ ອັນດັບທີ 1 ໄດ້ແກ່ ທ່ານ ຕູ້ ແລະ ລົດວິບາກຮຸ່ນອາຍຸ 50 ປີຂຶ້ນໄປ ທ່ານ ສີທອງ ສີສົງຄາມ ສາມາດຍາດມາໄດ້ອັນດັບທີ 1 ໄປຄອງນັ້ນເອງ. ໂອກາດນີ້ ທ່ານ ເທບພະໄທ ແກ້ວເຂັມເພັດ ໄດ້ໃຫ້ສຳພາດວ່າ ໃນການແຂ່ງຂັນໃນຄັ້ງນີ້ປະກອບມີສາມຮຸ່ນກໍຄື ຮຸ່ນລົດກວັກເສືອໝອບທົ່ວໄປ, ລົດກວັກເສືອໝອບຮຸ່ນອາຍຸ 40 ປີຂຶ້ນໄປ ແລະ ລົດວິບາກເສືອພູເຂົາຮຸ່ນອາຍຸ 50 ປີຂຶ້ນໄປ. ມີນັກກິລາທັງໝົດຢູ່ທີ່ 82 ຄົນ, ເຊິ່ງວ່ານັກກິລາທີ່ມາຈາກນະຄອນຫຼວງວຽງຈັນ ແລ້ວກໍສະຫວັນນະເຂດ ແລ້ວກໍຍັງມີເປັນແຂວງວຽງຈັນນັ້ນເອງ. ພ້ອມນີ້ທ່ານຍັງໄດ້ເຊີນຊວນບັນດາທ່ານທີ່ວ່າຢູ່ໃກ້ ແລະ ໄກ ໃຫ້ເຂົ້າມາທ່ຽວຢູ່ທີ່ສະຖານທີ່ທ່ອງທ່ຽວອ່າງນ້ຳງື່ມ 1 ເມືອງແກ້ວອຸດົມ ກໍຄືທະເລລາວນັ້ນເອງ. ມາຂີ່ເຮືອຊົມທຳມະຊາດທີ່ສວຍງາມ ແລ້ວກໍຊິມອາຫານປານ້ຳຈືດທີ່ແຊບຊ້ອຍ, ຢ້ຽມຊົມຂອງຕ້ອນຂອງຝາກ ຫັດຖະກຳຈັກສານຂອງພໍ່ແມ່ປະຊາຊົນທ້ອງຖິ່ນ ເພື່ອວ່າເປັນຂອງທີ່ລະນຶກນັ້ນເອງ. ແລະ ທ້າວ ຖາວອນ ພົນອາສາ ນັກກິລາລົດຖີບຈາກສະໂມສອນ ທັອບໄຊເຄິນ ນະຄອນຫຼວງວຽງຈັນ ທີ່ສາມາດຍາດໄດ້ອັນດັບ 1 ຮຸ່ນລົດກວັກທົ່ວໄປ ກໍໄດ້ສະແດງຄວາມຮູ້ສຶກຂອງຕົນທີ່ວ່າໄດ້ເຂົ້າຮ່ວມໃນງານໃນຄັ້ງນີ້ ເຊິ່ງວ່າໄດ້ຮູ້ສຶກດີໃຈຫຼາຍທີ່ແຂວງວຽງຈັນໄດ້ຈັດງານຄັ້ງນີ້ຂຶ້ນ ແລະ ຕົນເອງກໍມີໂອກາດໄດ້ເຂົ້າຮ່ວມງານ ແລະ ກໍໄດ້ພົບປະກັບເພື່ອນໆ ນັກຖີບທ່ານຈາກຫຼາຍພາກສ່ວນ ແລະ ທີ່ສຳຄັນກໍຄືປີນີ້ແມ່ນຈັດຢູ່ທີ່ສະຖານທີ່ທ່ອງທ່ຽວອ່າງນ້ຳງື່ມ ເມືອງແກ້ວອຸດົມ ເຊິ່ງເປັນສະຖານທີ່ທີ່ວ່າສວຍງາມຫຼາຍ, ມີຮ້ານຄ້າຈຳໜ່າຍ, ຕະຫຼາດ ແລະ ກໍຜະລິດຕະພັນທີ່ວ່າເປັນຂອງຄົນລາວ, ມີອາຫານການກິນທີ່ແຊບຊ້ອຍ, ໂດຍສະເພາະແມ່ນປານ້ຳງື່ມ. ຖ້າຫາກມີໂອກາດ, ຢາກໃຫ້ທຸກຄົນນັ້ນມາລອງທ່ຽວຊົມ ແລະ ກະທ່ຽວຊົມໄດ້, ຮັບຮອງວ່າຈະບໍ່ຜິດຫວັງກັນແນ່ນອນນັ້ນເອງ ທ່ານຜູ້ຊົມເນາະ. ຖືວ່າ ເຊິ່ງໃນນີ້ວຽກງານດັ່ງກ່າວ ທາງຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າ ແມ່ນໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ບັນດາມະຕິຄຳສັ່ງຕ່າງໆ ທີ່ຂັ້ນເທິງວາງອອກຢ່າງຕັ້ງໜ້າ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ວຽກງານບຸລິມະສິດທີ່ເປັນຍຸດທະສາດ ໃນການນຳພາຂອງຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າ ເປັນຕົ້ນແມ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເກັບລາຍຮັບເຂົ້າງົບປະມານ ແລະ ການຈັດສັນຄຸ້ມຄອງຄວາມເປັນລະບຽບຮຽບຮ້ອຍພາຍໃນດ່ານ. ພ້ອມນັ້ນກໍຍັງມີການເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນພັກ ແລະ ຄະນະພັກອ້ອມຂ້າງ. ແລະ ໃນວຽກງານດັ່ງກ່າວ, ທ່ານ ວິສຸນ ແກ້ວຄຳຜຸຍ ຮັກສາການເລຂາຄະນະພັກຮາກຖານ ວ່າການຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ ໄດ້ໃຫ້ຮູ້ວ່າ ໂດຍໄດ້ປະຕິບັດຕາມເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກຮາກຖານດ່ານສາກົນວັງເຕົ່າ ໃຫ້ປາກົດຜົນເປັນຈິງ. ເຊິ່ງວ່າຢູ່ໃນໄລຍະ 5 ປີ ນັບແຕ່ປີ 2020 ເຖິງປີ 2024 ຜ່ານມາ, ພາຍໃຕ້ການນຳພາຢ່າງໃກ້ຊິດຂອງຄະນະພັກຂັ້ນເທິງ, ອົງການປົກຄອງແຕ່ລະຂັ້ນ ແລະ ດ້ວຍຄວາມຕັດສິນໃຈບຸກບືນສູ້ຊົນຂອງຄະນະພັກ, ສະຫາຍສະມາຊິກພັກ ພະນັກງານລັດຖະກອນ ບວກໃສ່ກຳລັງແຮງຊຸກຍູ້ຊ່ວຍເຫຼືອຈາກພາກສ່ວນຫົວໜ່ວຍທຸລະກິດ ທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນທີ່ຢູ່ໃນບໍລິເວນໃກ້ຄຽງດ່ານ, ຈຶ່ງເຮັດໃຫ້ຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າ ສາມາດຜ່ານຜ່າສິ່ງທີ່ທ້າທາຍ ແລະ ຄວາມທີ່ຫຍຸ້ງຍາກຕ່າງໆ, ພ້ອມທັງສາມາດຍາດໄດ້ຜົນງານຫຼາຍດ້ານ, ເປັນຕົ້ນ ໃນການເຮັດໜ້າທີ່ອຳນວຍຄວາມສະດວກການເຂົ້າອອກດ່ານຂອງບຸກຄົນ, ນິຕິບຸກຄົນ, ການນຳສົ່ງສົ່ງອອກສິນຄ້າ, ການປັບປຸງບູລະນະ ແລະ ການພັດທະນາດ່ານສາກົນວັງເຕົ່າ ກ້າວເຂົ້າສູ່ເປັນດ່ານທີ່ທັນສະໄໝຕາມຫຼັກສາກົນ. ເຊິ່ງໃນໄລຍະຜ່ານມາກໍໄດ້ມີການກວດກາຄົນເຂົ້າອອກເມືອງໄດ້ທັງໝົດ 1,517,782 ເທື່ອຄົນ, ເປັນຍິງ 624,142 ເທື່ອຄົນ, ເດັກນ້ອຍແມ່ນ 60,265 ເທື່ອຄົນ, ມີພາຫະນະອອກທັງໝົດ 353,607 ເທື່ອຄັນ ແລະ ມີພາຫະນະເຂົ້າທັງໝົດແມ່ນ 362,400 ເທື່ອຄັນ. ມີຜະລິດຕະພັນສິນຄ້ານຳເຂົ້າປະເພດສັດທັງໝົດມີມູນຄ່າ 16.77 ລ້ານໂດລາສະຫະລັດ, ສິນຄ້ານຳເຂົ້າປະເພດພືດມູນຄ່າແມ່ນ 23.37 ລ້ານໂດລາສະຫະລັດ, ຜະລິດຕະພັນສິນຄ້າສົ່ງອອກປະເພດພືດມີມູນຄ່າ 1,262.74 ລ້ານໂດລາສະຫະລັດ. ອັນພົ້ນເດັ່ນກວ່າໝູ່ແມ່ນການສົ່ງອອກກາເຟ, ມັນຕົ້ນ, ຜັກກະຫຼ່ຳ ແລະ ໝາກກ້ວຍນ້ຳວ້າ ສະເລ່ຍແມ່ນ 1.4 ລ້ານກວ່າໂຕນຕໍ່ປີນັ້ນເອງ. ແລະ ໃນນັ້ນກໍໄດ້ມີການກວດກາສິນຄ້ານຳເຂົ້າທັງໝົດ ມູນຄ່າສິນຄ້າແມ່ນ 82.6 ລ້ານໂດລາສະຫະລັດ, ມີບໍລິສັດນຳເຂົ້ານ້ຳມັນເຊື້ອໄຟຜ່ານດ່ານສາກົນວັງເຕົ່າທັງໝົດຈຳນວນ 18 ບໍລິສັດ, ມີບໍລິມາດການນຳເຂົ້າທັງໝົດແມ່ນ 1,336,533 ລິດນັ້ນເອງ. ນອກຈາກນີ້ແລ້ວກໍຍັງໄດ້ມີການເອົາໃຈໃສ່ໃນການປັບປຸງຄຸ້ມຄອງ ຈັດສັນຄວາມເປັນລະບຽບຮຽບຮ້ອຍພາຍໃນດ່ານໃຫ້ມີຄວາມສະອາດສວຍງາມ, ໂດຍການສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງຂອງດ່ານ ໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະສະເພາະກິດຂອງດ່ານ ເພື່ອແກ້ໄຂການຄ້າຂາຍຊະຊາຍ, ແລກປ່ຽນເງິນຜິດກົດໝາຍ ແລະ ກໍບັນຫາອື່ນໆ. ແລະ ໃນນັ້ນ ທ່ານ ວິສຸນ ແກ້ວຄຳຜຸຍ ຮັກສາການເລຂາຄະນະພັກຮາກຖານ ວ່າການຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ ກໍຍັງໄດ້ມີການກ່າວອີກວ່າ ຜົນງານໃນການນຳພາຊີ້ນຳວຽກງານໃນແຕ່ລະດ້ານຂອງຄະນະພັກຮາກຖານດ່ານຊາຍແດນສາກົນວັງເຕົ່າທີ່ສະເໜີໃຫ້ທ່ານຮູ້ນັ້ນ ແມ່ນຜົນງານການປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ທັງເປັນການສ້າງຜົນງານອັນຍິ່ງໃຫຍ່ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຈຳປາສັກ ທີ່ຈະໄດ້ມີການໄຂຂຶ້ນໃນມໍ່ໆນີ້ເນາະທ່ານຜູ້ຊົມ ແລະ ນີ້ກໍຖືໄດ້ ຈຳກັດ ຮ່ວມກັບຮ້ານຮອນດ້າສົມໃຈ ເມືອງຄຳ ໄດ້ນຳເອົາເຄື່ອງອຸປະກອນລົດຈັກຮອນດ້າລົງຊ່ວຍເຫຼືອບ້ານນາຍອງ ເມືອງຄຳ ແຂວງຊຽງຂວາງ ທີ່ຖືກໄພພິບັດນ້ຳຖ້ວມຈາກພາຍຸວິພາ ໃນວັນທີ 22 ກໍລະກົດ 2025 ທີ່ຜ່ານມາ ທີ່ເດີ່ນຫ້ອງການບ້ານນາຍອງ. ໃນໂອກາດນີ້ກໍມີທາງທີມງານບໍລິສັດນິວຈິບເຊັງຈຳກັດ ຮ່ວມກັບຮ້ານຮອນດ້າສົມໃຈ ເມືອງຄຳ ກໍໄດ້ກ່າວມອບເຄື່ອງທີ່ວ່ານຳມາມອບໃນຄັ້ງນີ້ ທີ່ວ່າປະກອບມີ ຫົວທຽນລົດຈັກເວັບ 100, ຫົວທຽນຄລິກ 125 ໄອ ຈຳນວນ 300 ອັນ, ນ້ຳມັນເຄື່ອງ 0.7 ສີແດງ, ນ້ຳມັນເຄື່ອງ 0.8 ສີເທົາ, ນ້ຳມັນເຄື່ອງ 0.8 ສີຟ້າ, ນ້ຳມັນເຄື່ອງ 0.7 ສີເທົາ ຈຳນວນ 360 ຕຸກ, ໄສ້ກອງອາກາດ PCX, ໄສ້ກອງອາກາດຄລິກ ໄອ 125, ໄສ້ກອງອາກາດເວັບ ໄອ 100 ຈຳນວນ 90 ອັນ ແລະ ເງິນຈຳນວນໜຶ່ງ ລວມມູນຄ່າທັງໝົດຢູ່ທີ່ 180 ຂໍອະໄພທ່ານຜູ້ຊົມ 108 ແສນກີບນັ້ນເອງທ່ານຜູ້ຊົມ. ຖືວ່າເປັນກຽດກ່າວຮັບໂດຍທ່ານ ອະນຸພອນ ດີວົງທອງ ຂໍອະໄພທ່ານຜູ້ຊົມເນາະ ກໍຄືມູນຄ່າທັງໝົດແມ່ນ 100 ລ້ານ 8 ແສນກີບ. ເປັນກຽດກ່າວຮັບໂດຍທ່ານ ອະນຸພອນ ດີວົງທອງ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ໃນນາມຄະນະກຳມະການໄພພິບັດຂັ້ນເມືອງ, ໂດຍມີຄະນະພັກບ້ານເຖົ້າແກ່ແນວໂຮມ ບ້ານນາຍອງ ແລະ ຄະນະທີມງານບໍລິສັດນິວຈິບເຊັງຈຳກັດ ຮ່ວມກັບຮ້ານຮອນດ້າສົມໃຈ ເມືອງຄຳ ເຂົ້າຮ່ວມເປັນສັກຂີພະຍານ. ພ້ອມກັນນັ້ນ, ຄະນະໄພພິບັດຂັ້ນເມືອງກໍໄດ້ມອບໃບຍ້ອງຍໍໃຫ້ແກ່ບໍລິສັດນິວຈິບເຊັງຈຳກັດ ຮ່ວມກັບຮ້ານຮອນດ້າສົມໃຈ ເມືອງຄຳ. ຈາກນັ້ນ, ທາງທີມງານບໍລິສັດນິວຈິບເຊັງຈຳກັດ ຮ່ວມກັບຮ້ານຮອນດ້າສົມໃຈ ເມືອງຄຳ ກໍຍັງໄດ້ກວດເຊັກລົດຈັກ, ປ່ຽນນ້ຳມັນເຄື່ອງ, ຫົວທຽນ ແລ້ວກໍໃສ່ກອງອາກາດໃຫ້ແກ່ປະຊາຊົນນຳຕື່ມອີກດ້ວຍນັ້ນເອງ. ໃນເມື່ອບໍ່ດົນທີ່ຜ່ານມາ, ທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ທັງເປັນຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຄຳມ່ວນ ພ້ອມດ້ວຍຄະນະໄດ້ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ເຊິ່ງນຳໂດຍທ່ານ ທອງໄຊ ມັງໜໍ່ເມກ ເຈົ້າເມືອງເມືອງເຊບັ້ງໄຟ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ມີການລົງເປັນການມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກພາຍຸຄາຈິກິ, ເຊິ່ງມີຈຳນວນສອງບ້ານດ້ວຍກັນກໍຄື ບ້ານທ່າຄໍ້ ຈຳນວນ 31 ຫຼັງຄາເຮືອນ ໄດ້ຮັບຜົນກະທົບນ້ຳໄຫຼເຂົ້າເຮືອນ, ບ້ານທ່າຫາດ ໄດ້ຮັບຜົນກະທົບ 45 ຫຼັງຄາເຮືອນ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ກໍມີເປັນນ້ຳດື່ມ 100 ແກັດ, ເຄື່ອງສຸຂະອະນາໄມຈຳນວນ 20 ແກັດ ແລະ ກໍເຄື່ອງໃຊ້ໃນຄົວເຮືອນ 10 ແກັດ, ໝີ່ໄວໆ 30 ແກັດ, ລວມມູນຄ່າ 34,650,000 ກີບ, ເຊິ່ງມອບໂດຍທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຄຳມ່ວນ ແລະ ທ່ານ ທອງໄຊ ມັງໜໍ່ເມກ ເຈົ້າເມືອງເມືອງເຊບັ້ງໄຟ ພ້ອມກັບຄະນະຮັບຜິດຊອບ ຮັບໂດຍນາຍບ້ານ ແລະ ກໍປະຊາຊົນຂອງທັງສອງບ້ານນັ້ນເອງ. ເຊິ່ງວ່າວຽກງານດັ່ງກ່າວໃນຄັ້ງນີ້ເນາະທ່ານຜູ້ຊົມ, ການລົງມອບເຄື່ອງຊ່ວຍເຫຼືອໃນຄັ້ງນີ້ກໍຍ້ອນເຫັນໄດ້ເຖິງຄວາມຈຳເປັນຂອງພໍ່ແມ່ປະຊາຊົນ ແລະ ສະແດງເຖິງຄວາມເປັນຫ່ວງເປັນໃຍໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ. ພາຍຫຼັງທີ່ສຳເລັດການມອບເຄື່ອງຊ່ວຍເຫຼືອ, ການນຳຂອງແຂວງ ແລະ ກໍເມືອງຍັງໄດ້ຮຽກຮ້ອງມາຍັງການຈັດຕັ້ງ ແລະ ພໍ່ແມ່ປະຊາຊົນທັງສອງບ້ານ ໃຫ້ມີຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນໃນຍາມທີ່ຈຳເປັນ, ຕິດຕາມເຝົ້າລະວັງກໍລະນີເກີດເຫດສຸກເສີນ, ໃຫ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອແກ້ໄຂໃຫ້ທັນກັບສະພາບການທີ່ເກີດຂຶ້ນເນາະ. ດັ່ງນັ້ນແລ້ວ, ດ້ວຍຄວາມເປັນຫ່ວງເປັນໃຍໃນຄັ້ງນີ້, ທາງຄະນະກໍໄດ້ມີການມອບເປັນເຄື່ອງຊ່ວຍເຫຼືອໃຫ້ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸຄາຈິກິທີ່ຜ່ານ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 8 ແລະ ວັນທີ 9 ກັນຍາ 2025 ພາຍໃຕ້ການຊີ້ນຳນຳພາຂອງທ່ານພັນໂທ ຄຳພັດ ດິດຕະພອນ ຮອງຫົວໜ້າຫ້ອງການກອງບັນຊາການ ປກສ ແຂວງ, ມີທັງເລຂານາຍບ້ານ, ອົງການປົກຄອງບ້ານ, ຄະນະທີມງານຂັ້ນແຂວງ, ຂັ້ນເມືອງ ແລະ ກໍພໍ່ແມ່ປະຊາຊົນເຂົ້າຮ່ວມດ້ວຍກັນ. ໃນພິທີ, ຄະນະທີມງານແກ້ໄຂປາກົດການຫຍໍ້ທໍ້ ກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ບັນດາເອກະສານສຳຄັນຕ່າງໆ ເປັນຕົ້ນແມ່ນ ວຽກງານຂຶ້ນທະບຽນສຳມະໂນຄົວ, ວຽກງານອາຊີບພິເສດ, ພາຫະນະພິເສດ, ວຽກງານຢາເສບຕິດ, ວຽກງານຕ້ານການຄ້າມະນຸດ, ວຽກງານຈະລາຈອນ, ວຽກງານຕ້ານອາຊະຍາກຳທາງໂທລະຄົມ, ວຽກງານສາສະໜາ, ວຽກງານກວດຄົນເຂົ້າອອກເມືອງ, ວຽກງານຄຸ້ມຄອງຄົນຕ່າງປະເທດ, ໂດຍໄດ້ຍົກໃຫ້ເຫັນເຖິງບັນດາເງື່ອນໄຂ ແລະ ການປະກອບເອກະສານຈົດທະບຽນສຳມະໂນຄົວຂອງຄົນລາວ, ການຄຸ້ມຄອງບັນຫາທາດແຕກ, ທາດລະເບີດ, ອາວຸດເສິກ, ອາວຸດສົງຄາມ ແລະ ກໍອາວຸດລ່າເນື້ອອື່ນໆ, ຜົນຮ້າຍຂອງຢາເສບຕິດ, ຜົນກະທົບຂອງການຄ້າມະນຸດ, ກົດລະບຽບການສັນຈອນຕາມທ້ອງຖະໜົນ, ການສະກັດກັ້ນ ແລະ ຕ້ານອັກຄີໄພ ແລະ ກໍວຽກການອື່ນໆ, ພ້ອມທັງໄດ້ຍົກໃຫ້ເຫັນເຖິງບັນດາຂໍ້ຫ້າມ ແລະ ກໍມາດຕະການຕໍ່ຜູ້ທີ່ລະເມີດ. ຫຼັງຈາກນັ້ນກໍໄດ້ມີການລົງເກັບກຳສະຖິຕິພົນລະເມືອງນຳພໍ່ແມ່ປະຊາຊົນ ແລະ ລົງເຄື່ອນໄຫວກວດກາເກັບກຳບັນດາເອກະສານຢູ່ຕາມເຮືອນພັກ ແລະ ຮ້ານຄ້າຕ່າງໆ, ນັບທັງຄົນລາວ ແລະ ຄົນຕ່າງປະເທດ, ເພື່ອນຳມາຄົ້ນຄວ້າ, ວາງແຜນ ແລະ ກຳນົດມາດຕະການແກ້ໄຂ ຕໍ່ຜູ້ທີ່ມີການລະເມີດກົດລະບຽບນັ້ນເອງ. ດັ່ງນັ້ນແລ້ວ ເພິ່ນຈຶ່ງໄດ້ມີການຈັດຕັ້ງ ແລະ ກໍເຜີຍແຜ່ນິຕິກຳກ່ຽວກັບວຽກງານດັ່ງກ່າວ ໃຫ້ແກ່ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ, ລວມໄປເຖິງແຮງງານທີ່ເປັນຄົນລາວ ແລະ ຄົນຕ່າງດ້າວອີກດ້ວຍ. ວ່າຊາຍໜຸ່ມທີ່ວ່າຊອກເລາະງັດເຮືອນປະຊາຊົນ ທີ່ວ່າກໍ່ເຫດມາແລ້ວຫຼາຍຄັ້ງນັ້ນເອງ. ເຊິ່ງວ່າທາງດ້ານກອງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ລາຍງານວັນທີ 10 ກັນຍາ 2025 ວ່າ ເຈົ້າໜ້າທີ່ສະກັດ ກໍຄືສະເພາະກິດ ປກສ ເມືອງໄຊເສດຖາ ກໍໄດ້ກັກຕົວຜູ້ຖືກຫາຊື່ທ້າວ ສຸຊະດາ ອາຍຸ 36 ປີ ອາຊີບກຳມະກອນ ບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ວ່າໄດ້ກໍ່ເຫດງັດແງະເຮືອນພັກ ແລ້ວເອົາຊັບສິນມີຄ່າຢູ່ເຂດບ້ານໜອງບອນ ເມືອງໄຊເສດຖາ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ຮັບສາລະພາບວ່າ ໄດ້ເຄື່ອນໄຫວລັກຊັບມາແລ້ວທັງໝົດສາມຄັ້ງ, ເຊິ່ງຄັ້ງທີໜຶ່ງ ໃນວັນທີ 22 ກໍລະກົດ 2025 ໄດ້ປີນເຂົ້າເຮືອນປະຊາຊົນຢູ່ທີ່ເຂດບ້ານຈອມມະນີ ເມືອງໄຊເສດຖາ ແລ້ວລັກເອົາໂອຄັນ ກໍຄືເປັນສີທອງແດງ, ສີເງິນ ເອົາໄປຂາຍໄດ້ທັງໝົດຢູ່ທີ່ 700,000 ກີບ. ຄັ້ງທີສອງ ແມ່ນວັນທີ 27 ກໍລະກົດ 2025 ໄດ້ລັກເອົາໂອຄັນສີທອງແດງສອງໜ່ວຍຢູ່ເຮືອນປະຊາຊົນ ເຂດບ້ານໂພນທັນ ເມືອງໄຊເສດຖາ ແລ້ວເອົາໄປຂາຍໄດ້ 800,000 ກີບ, ເຊິ່ງເງິນທີ່ວ່າໄດ້ມາແມ່ນເອົາໄປຫຼິ້ນເກມ ແລ້ວກໍໃຊ້ຈ່າຍຈົນໝົດນັ້ນເອງ. ຄັ້ງທີສາມ ກໍຄືໃນວັນທີ 3 ສິງຫາ 2025 ແມ່ນໄດ້ປີນຂຶ້ນເຄື່ອງ ລັກເຄື່ອງຢູ່ໃນອາພາດເມັນ ຢູ່ທີ່ບ້ານໂພນໄຊ ເມືອງໄຊເສດຖາ, ລັກເອົາກະເປົາສາມໜ່ວຍ ແລ້ວກໍທີ່ວາງໄວ້ຢູ່ທີ່ໜ້າໂຕະ ແລ້ວກໍເຄື່ອງສຳອາງຈຳນວນໜຶ່ງ. ຈາກນັ້ນໄດ້ເຂົ້າໄປລັກເອົາຂອງທີ່ວ່າມີຄ່າຢູ່ທີ່ຫ້ອງຂ້າງໆ. ຫຼັງຈາກນັ້ນໄດ້ຈ້າງລົດຈຳໂບ້ກັບຫ້ອງພັກຂອງຕົນເອງ. ແລະ ວັນທີ 4 ສິງຫາ 2025 ຖືກເຈົ້າໜ້າທີ່ ແລະ ອົງການປົກຄອງບ້ານໂພນຕໍສະຫວາດກັກຕົວ ພ້ອມຂອງກາງໂທລະສັບໜຶ່ງໜ່ວຍ, ຄອມພິວເຕີໂນ້ດບຸກໜຶ່ງໜ່ວຍ, ກະເປົາໜຶ່ງໜ່ວຍ, ນ້ຳຫອມໜຶ່ງແກ້ວ ແລະ ເອກະສານອື່ນໆຈຳນວນໜຶ່ງ ມາດຳເນີນຄະດີ. ປັດຈຸບັນເຈົ້າໜ້າທີ່ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ພວມເລັ່ງສືບສວນສອບສວນເພື່ອຂະຫຍາຍຜົນຫາພວກກຸ່ມແກ້ງທີ່ຮ່ວມຂະບວນການລັກຊັບພົນລະເມືອງມາດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງເກັບກູ້ເຄື່ອງຂອງກາງທີ່ວ່າລັກໄປ ມາມອບຄືນໃຫ້ກັບເຈົ້າຂອງເດີມນັ້ນເອງ ທ່ານຜູ້ຊົມ. ແລະ ນີ້